ນີ້ເຊັ່ນເຄີຍນຳກັນເນາະ. ມື້ນີ້ ຈອນນີ້ຈະໄດ້ນຳພາພວກທ່ານນັ້ນໄປທ່ຽວໃນຮູບແບບໜຶ່ງທີ່ປະຈົນໄພ. ໃນມື້ນີ້ ຈອນນີ້ຂໍນຳສະຖານທີ່ທ່ອງທ່ຽວທີ່ຈະພາພວກທ່ານນັ້ນຈະໄປປະຈົນໄພນັ້ນກໍແມ່ນເຂື່ອນນ້ຳຄານ 3 ນັ້ນເອງ. ເຊິ່ງກິດຈະກຳໃນຄັ້ງນີ້ຄືຈະພາຄູອາຈານຂອງພວກເຮົາຫັ້ນໄປຕຶກປາຢູ່ທີ່ເຂື່ອນນ້ຳຄານ 3 ແລ້ວກໍອີ່ນອນກາງເຕັນນັ້ນນະ ຢູ່ເຂື່ອນນ້ຳຄານ 3. ເປັນແນວໃດນັ້ນກະ ຈອນນີ້ກໍໄດ້ກຽມອຸປະກອນແມ່ນຫຍັງຕ່າງໆຢູ່ນອກຫັ້ນໄວ້ລໍຖ້າເພິ່ນກຳລັງຊິມາຮັບ. ແລະ ຕອນນີ້ກໍໄດ້ນັ່ງຖ້າຢູ່ເຮືອນນີ້ຖ້າເນາະ ເພື່ອຄິດກຽມເຄື່ອງຂອງວ່າຊິມີຫຍັງແດ່ຊິໄປໃຊ້ຢູ່ພຸ້ນ ເຄື່ອງໃຊ້ທີ່ຈຳເປັນ ເລືອກແຕ່ເຄື່ອງໃຊ້ທີ່ຈຳເປັນເດັດໆ. ດຽວຈອນນີ້ຈະພາພວກທ່ານໄປເບິ່ງເຄື່ອງວ່າມີຫຍັງແດ່. ສິ່ງແລກໆເລີຍນັ້ນກໍຄືໄມ້ເຊລຟີນັ້ນເອງ ໄມ້ເຊລຟີ ບໍ່ແມ່ນ ຂໍໂທດ ກ້ອງໂກໂປຣ ທີສອງກໍຄືພາວເວີແບັງ ແບັດເຕີຣີເກັບໄຟເພື່ອໄວ້ຊາດໂທລະສັບ ແລ້ວກະສາຍຊາກ ແລ້ວກໍເສື້ອຜ້າທີ່ຈະໄດ້ຕຽມພ້ອມໄວ້ຕອນອາບນ້ຳ ແລ້ວກະເຄື່ອງລ້າງໜ້າຕ່າງໆ ແລ້ວກະມີກະເປົາ ກະເປົາເດີນທາງ. ອັນນີ້ກໍເປັນກະເປົາຄູ່ໃຈກໍວ່າໄດ້ເນາະ ຕົວນີ້. ອັນນີ້ກໍເປັນໝໍ້ທີ່ຈະໄປໃຊ້ໃນການປຸງແຕ່ງອາຫານໃນການນອນປ່າ. ແລ້ວອັນນີ້ກໍເປັນ sleeping bag ນັ້ນເອງ. ອັນນີ້ຈະເປັນຜ້າຫົ່ມ ມີຜ້າຫົ່ມຫຍັງຕ່າງໆ ໃນສຳລັບການນອນປ່າໂດຍສະເພາະ. ແລະ ສິ່ງທີ່ຂາດບໍ່ໄດ້ນະ ກໍແມ່ນເຕັນເນາະ. ເຊິ່ງມື້ນີ້ ຈອນນີ້ຈະໄດ້ກຽມໃຫ້ກັບຄູອາຈານ ເພິ່ນຈະໄດ້ໄປນຳເນາະ. ມື້ນີ້ຄືກິດຈະກຳມັນຈະມີຕຶກເບັດຫາປາ ແລ້ວກໍອີ່ນອນເຕັນທີ່ກຽມໄວ້ສີ່ເຕັນ ແລ້ວກໍອີ່ມີກະຕິກ ເອົາໄວ້ໃສ່ປາວ່າຊັ້ນ. ກໍອີ່ໄດ້ຫຼືບໍ່ມື້ນີ້ ແລ້ວສິ່ງທີ່ຂາດບໍ່ໄດ້ກໍເປັນສະບຽງອາຫານຂອງຄູອາຈານເພິ່ນກຳລັງເດີນທາງມາຮັບເນາະ ແລ້ວກໍຕອນນີ້ກໍໄດ້ນັ່ງຖ້າເພິ່ນຢູ່ໃນອີກປະມານ 30 ນາທີ ເພິ່ນຈະມາຮອດບ້ານຂອງຈອນນີ້ນີ້ ກໍເປັນການບໍ່ເປັນການຊັກຊ້າເສຍເວລາ ກໍສົດກາແຟກັນໄປຈອກໜຶ່ງ. ຄັນເພິ່ນບໍ່ມາອີກຮອດ 30 ນາທີ ຮອດ 60 ນາທີກໍສົດໄປອີກສອງຈອກ ກໍບໍ່ວ່າກັນເນາະ. ນ້ອງວ່າຫຼັບໄປຮອດເຂື່ອນນ້ຳຄານ 3 ພຸ້ນແຫຼະ. ແຕ່ວ່າຢາກຝາກວ່າການທ່ອງທ່ຽວໃນຄັ້ງນີ້ເປັນການທ່ອງທ່ຽວແບບເຊີງອະນຸຮັກ ແລະ ການທ່ອງທ່ຽວແບບປະຈົນໄພ. ນຳພາ ລົດຂະບວນນຳໜ້າໄປກ່ອນແລ້ວ ໃຫ້ລົດສຳຫຼວດກ່ອນ ໃຫ້ລົດສຳຫຼວດກ່ອນ ຄົນສຳຫຼວດນຳຫຼັງ. ພາລະກິດແລກຄືວ່າບໍ່ຜ່ານເນາະ. ສະຖານທີ່ມັນບໍ່ເໝາະສົມ ນ້ຳເລິກເກີນໄປ. ນີ້ກໍເປັນການເດີນທາງມາອີກທີ່ເຮົາໄປຫາປານັ້ນ ມັນເປັນໄປບໍ່ໄດ້ ມັນຄືວ່າມັນລົງໄປບໍ່ໄດ້ ມັນເປັນເຫວ ແລະ ເປັນນ້ຳທີ່ເລິກຫຼາຍ ເຮົາບໍ່ສາມາດຈະລົງໄປຫາປາຢູ່ເຂດນັ້ນໄດ້. ແລະ ນີ້ເປັນຈຸດທີສອງທີ່ເຮົາຈະລົງໄປ ເພາະວ່າຄິດວ່າມັນໜ້າຈະເໝາະສົມໃນການຫາປາ. ເປັນໃດລະກະໄປຕິດຕາມກັນເນາະວ່າ ຊິເປັນແນວໃດວ່າຊິໄດ້ປາ ວ່າຈະໄດ້ຈັກໂລມື້ນີ້ນະ. ວ້າວ ວິວ ຕອນນີ້ປະມານ 6 ໂມງເຊົ້ານີ້ແຫຼະ ຢູ່ທີ່ໜ້ານ້ຳຄານ 3 ກັບທີມງານອາຈານຂອງເຮົາ. ຍັງ ລາຍການຕໍ່ໄປນີ້ກໍເປັນການຊິໄປເບິ່ງວ່າອຸປະກອນທີ່ດັກປານັ້ນຊິເປັນແນວໃດເນາະ ວ່າມັນຈະໄດ້ຫຼືບໍ່. ໄດ້ສ່ຳນີ້ເນາະ ຖືວ່າພໍກິນຢູ່. ໜຶ່ງ ສອງ ສາມ ໜຶ່ງ ສອງ ອາກາດຕອນເຊົ້າ.